ວ້າວ ເປັນປີໆ ເດ້ ບັດນີ້ບໍ່ໄດ້ພົບ ໄດ້ພົບກັນເນາະ. ລືມຊື່ເດ້ ຊື່ອີ່ຫຍັງກ່ອນນີ້? ຮອນດ້າ. ຊື່ນ້ອງຮອນດ້າ. ໂດຍ. ກຳລັງຊິໄປຂາຍໄຂ່ມົດແດງ. ໂດຍ. ລະວັງລົດເດີລູກ ລະວັງລົດ. ເອົາເຂົ້າມາຮິມກ່ອນ ເຂົ້າມາຮິມກ່ອນ. ນ້ອງປາຈັກເທື່ອເນາະ ນ້ອງເພິ່ນຄືວ່າເອົາຜົວບໍ່? ເອົາຜົວແລ້ວ. ໂອ້ ເອົາຜົວບ້ານໃດ? ບໍ່ຮູ້ຄືກັນ ນ້ອງກໍບໍ່ຮູ້ ຂະໜາດພໍ່ຍັງບໍ່ຮູ້ບ້ານໃດ. ພໍ່ກໍຍັງບໍ່ຮູ້. ໂດຍ. ເອົ້າ ເພາະວ່າບໍ່ເຄີຍໄປຈັກເທື່ອ. ສະແດງວ່າ ມັນໄກເດ້ ໄກແຮງ. ເອົ້າ ບໍ່ ຊ່ອງຊິຮູ້ບ້ານຮູ້ເມືອງ ກໍເພິ່ນບໍ່ໄດ້ບອກບໍ່? ຄືກັນ ຈັກບ້ານຫຍັງ. ເພິ່ນວ່າໄກເດ້. ແລະ ອັນເພິ່ນຮຸບເຂົ້າຮຸບຂອງໄປຢູ່ນຳຜົວພຸ້ນດຽວນີ້. ໂດຍ. ລູກເດ້ຊັ້ນ ບັກອັນ ບັກ ສົ່ງຄືນໃຫ້ແມ່ຍ່າເພິ່ນ. ນ້ອງອາວາຍຫັ້ນນະ. ໂດຍ. ອໍ ນ້ອງອາວາຍນີ້ມາຢູ່ນຳບ່າວທອງໄມ້ແລ້ວດຽວນີ້ເນາະ. ໂດຍ. ນຶກວ່າເອົາເມືອນຳ ບໍ່ໄດ້ເອົາເມືອບໍ່ຊັ້ນ? ບໍ່ ເພິ່ນວ່າຢາກເອົາເມືອ ຢ້ານທຸກຢູ່ນຳເພິ່ນເດ້. ເອົາເມືອສົ່ງຄືນ. ໂອ້ ເວົ້າງ່າຍໆ ໄປສ້າງຄອບຄົວໃໝ່ເລີຍເນາະ. ໂດຍ. ແບບບໍ່ໃຫ້ມີລູກມີເຕົ້າເລີຍນະ. ໂດຍ. ໂອ້ຍ ນຶກວ່າຜູ້ໃດເນາະ ພາກັນຍ່າງຕາມຮິມທາງນີ້ ພີ່ນ້ອງເອີຍເນາະ. ໄປຂາຍອີ່ຫຍັງເນາະນີ້ເນາະ? ໄຂ່ມົດແດງ. ວ້າວ ເປັນປີໆ ເດ້ ບັດນີ້ບໍ່ໄດ້ພົບ ໄດ້ພົບກັນເນາະ. ລືມຊື່ເດ້ ຊື່ອີ່ຫຍັງກ່ອນນີ້? ຮອນດ້າ. ຊື່ນ້ອງຮອນດ້າ. ໂດຍ. ກຳລັງຊິໄປຂາຍໄຂ່ມົດແດງ. ໂດຍ. ລະວັງລົດເດີລູກ ລະວັງລົດ. ເອົາເຂົ້າມາຮິມກ່ອນ ເຂົ້າມາຮິມກ່ອນ. ໄດ້ຂາຍຈັກອັນແລ້ວນີ້? ຍັງບໍ່ໄດ້ຂາຍຢູ່. ໂດຍ. ຂາຍອັນນີ້ໃດອັນນີ້ເນາະ? ກອງ 10 ພັນ. ກອງ 10 ພັນ. ໂດຍ. ໂອ້ ນີ້ພີ່ນ້ອງເອີຍເນາະ ໄຂ່ມົດແດງຕຶງໆ ເລີຍເນາະ. ໄປເຮັດອີ່ໃດເອົານີ້? ຜົວໄປເອົາ. ຜົວໄປເອົາ. ໂດຍ. ນ້ອງຄາລູກເດ້ ເກີດຫາ 2 ເດືອນ. ເອົ້າ ໄດ້ລູກອີກແລ້ວ. ໄດ້ລູກອີກແລ້ວບໍ່ຊັ້ນນີ້ ບໍ່ໄດ້ຈັກແລ້ວນີ້ ນ້ອງຮອນດ້າ ພີ່ນ້ອງເອີຍເນາະ. ເອົາ ດຽວລະວ່າຊິຊື້ຊ່ອຍອີກເດີເນາະ. ຈັກຄົນແລ້ວລູກບາດນີ້? ສາມ. ສາມ. ອັນນີ້ຜູ້ນີ້ຜູ້ທີສອງບໍ່? ໂດຍ. ຜູ້ເອື້ອຍເພິ່ນຢູ່ເຮືອນບໍ່? ໂດຍ ຢູ່ເຮືອນ. ພີ່ນ້ອງເອີຍເນາະ ເປັນຈັ່ງໃດຢູ່ເຮືອນຢູ່ຊານເນາະ ກະສະບາຍດີຢູ່ບໍ່? ໂດຍ ສະບາຍດີຢູ່. ລູກອັນຫາກະຄອດນີ້ ຜູ້ຍິງຄືຜູ້ຊາຍ? ຜູ້ຊາຍ. ອໍ ຜູ້ຊາຍສອງຄົນບາດນີ້. ໂດຍ. ຜູ້ຊາຍສອງຄົນກັບຜູ້ຍິງຜູ້ດຽວບາດນີ້ເນາະ. ໂອ້ຍ ພໍເດີບາດນີ້ເດີ. ພໍແລ້ວ ເນາະ ຫຼາຍຄົນເລີຍລູກເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ມາພົບມາພໍ້ນ້ອງຮອນດ້າ ເພິ່ນຍ່າງກຳລັງຊິໄປຂາຍຢູ່ຕະຫຼາດພຸ້ນບໍ່? ໂດຍ. ເຫັນແລ້ວກະຊິຊື້ຊ່ອຍເພິ່ນສາກ່ອນບາດນີ້ ພີ່ນ້ອງເອີຍເນາະ. ຂອງອີ່ຫຼ້າເດ້ ກອງ 10 ພັນຄືກັນບໍ່ລູກ? ໂດຍ. ໃຜຜູ້ນີ້ ອັນເຮືອນໃກ້ກັນບໍ່? ໂດຍ ໃກ້ໆ ກັນ. ຍັງບໍ່ໄດ້ຂາຍບໍ່ລູກເຈົ້າກະ? ໂດຍ. ຍັງບໍ່ໄດ້ຂາຍ. ຈັກອັນ ຈັກອັນຂອງເຈົ້າເບິ່ງຢູ່? ນັບເບິ່ງຢູ່ ນັບເບິ່ງຢູ່. 80 ເນາະ ອັນນີ້ 80 ຂອງເຈົ້າເດ້? ຂອງນ້ອງ ຫາແຕ່ນ້ອງເອົາ 30 ກໍພໍ. ໂອ້ຍເນາະ ພີ່ນ້ອງ ເອົາ ພີ່ນ້ອງເນາະ ຊິຊື້ຊ່ອຍນ້ອງໆ ເພິ່ນກ່ອນ. ມື້ນີ້ພີ່ນ້ອງບໍ່ໄດ້ພົບບໍ່ໄດ້ພໍ້ກັນເນາະ. ດຽວທຳການຊື້ຂາຍກັນກ່ອນ. ມີທຸກຢ່າງບໍ່? ບໍ່ມີ. ຊິໃຫ້ຂ້ອຍເຮັດໄດ້ຊະບາດນີ້? ເອົາຕະຫຼາດ ບໍ່? ຊິເອົາຂາຍມັນກະໂຕກນີ້ບໍ່ ພີ່ນ້ອງເອີຍເນາະ. ເບິ່ງກ່ອນ. ໂອ້ຍ ມີ ບ່າວມີນີ້ຢູ່. ເນາະ ເອົາໃສ່ສອງອັນໂລດ ໃສ່ກັນເລີຍ. ເທເອົາເບິດເລີຍ ເບິດເລີຍ. ມາ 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 ມາ. ໂອ້ ພາກັນໄປຂາຍໄປຊີ້ເລີຍນີ້ເນາະ. ນ້ອງຮອນດ້າ ພີ່ນ້ອງເອີຍ. ນ້ອງ ຖອກເລີຍ ຖອກເລີຍ ຖອກໃສ່ອັນດຽວກັນໂລດ. ອໍ ໄດ້ອາຫານກິນແລງແລ້ວ ມື້ແລງ ພີ່ນ້ອງເອີຍເນາະ. ມື້ເຊົ້ານີ້ຊື້ຊີ້ນ ສູ່ໝູ່ກິນເນາະ 200,000 ມື້ເຊົ້ານີ້ພີ່ນ້ອງເອີຍ. ນີ້ຊິເມນູອັນວ່າໄຂ່ມົດແດງແຫຼະບາດນີ້ພີ່ນ້ອງເອີຍເນາະ. ໄຂ່ໃຫຍ່ອີ່ຫຼີອັນນີ້ເນາະ. ຊຸມເຈົ້າໄປແມ່ນໄປຕ່ອຍເອົາຢູ່ແຖວໃດອັນນີ້ລູກ? ແຖວປ່າ ແຖວປ່າພຸ້ນ. ມີຫຼາຍຢູ່ເນາະທາງນີ້ກະເນາະ. ລອງເບິ່ງພີ່ນ້ອງເດີເນາະ ລອງເບິ່ງວ່າຊິໄລ່ເປັນເງິນບາດເບິ່ງເນາະ. 80 130,000 ເນາະ 130,000 ກໍປະມານ 200 ກວ່າບາດ 200 ໜ້ອຍໆເນາະ ປະມານ 230 240 ບາດນີ້ແຫຼະ. ປ້າ ຖົງຢາງບັກໃຫຍ່ພີ່ນ້ອງເອີຍເນາະ ກອງລະ 10,000 10,000 ເນາະ ກອງລະ 20 ບາດເດີພີ່ນ້ອງເດີ ຊ່ຳນີ້ເນາະ 20 ບາດ ນີ້ ອັນນີ້ 20 ບາດເນາະ ກອງໜຶ່ງ. ຖ້າເປັນຝັ່ງໄທນີ້ແພງກວ່ານີ້ເດ້ເນາະ. ນີ້ ໃສ່ເບິ່ງ ໃຫ້ບ່າວເບິ່ງກ່ອນ ເບິ່ງເນາະ 20 ບາດ ນີ້ພີ່ນ້ອງ ອັນນີ້ 20 ບາດເດີເນາະ 20 ບາດ ພໍດີອອງມືໜຶ່ງເນາະ ອອງມືໜຶ່ງໄດ້ຢູ່ພີ່ນ້ອງເອີຍເນາະ. ໃສ່ເບິ່ງ ພໍລວມກັນແລ້ວເບິ່ງຢູ່ລູກ. ໂອ້ ພີ່ນ້ອງເອີຍເນາະ ຖົງບັກໃຫຍ່ ເບິດນີ້ 200 ປະມານ 250 ເອົ້າ ໄລ່ຕົວເລກກົມໆເນາະ 250 ບາດພີ່ນ້ອງເອີຍເນາະ. ໂອເຄ ແລ້ວບ່າວຊື້ຊ່ອຍ ບໍ່ຕ້ອງຍ່າງໄປເດີເນາະ. ແບບບາງເທື່ອກໍໄປຍ່າງຮອດພຸ້ນເລີຍ ຊື້ເຂົ້າ ຊື້ເຂົ້າກິໂລ. ໂອ້ ບໍ່ມີເຂົ້າກິນ. ໂດຍ ຫາກັນໝົດມື້ນີ້ເຂົ້າສານ. ພີ່ນ້ອງເອີຍ ນ້ອງຮອນດ້າເນາະ ເປັນໃດເຮືອນຊານເຮົາຍັງແໜ້ນໜາຄືເກົ່າຢູ່ບໍ່? ໝົດອັນນັ້ນເກືອບຢາກລຸແລ້ວຫຼັງຄາ ເພາະວ່າຄືນນີ້ກໍຕົກໝາກພ້າວນີ້ຊ່ຳນີ້ໃຫຍ່. ໂອ້ ໝາກພ້າວຕົກໃສ່. ໂດຍ ຕະຫຼອດເລີຍ. ຕົ້ນອັນທີ່ເວົ້າກັນຕະກີ້ຫັ້ນບໍ່? ໂດຍ ດຽວນີ້ກໍຍັງຕົກ ກາງຄືນຕົກຕະຫຼອດເລີຍ. ໂອ້ ມັນໃຫຍ່ເດ້ ຊ່ຳນີ້ເດ້ ເນາະ. ແມ່ນແລ້ວ ໝາກພ້າວບັກໃຫຍ່ໆໜຶ່ງໄດ້ຫັ້ນພີ່ນ້ອງເອີຍເນາະ. ໂດຍ ເພິ່ນບໍ່ວັກບໍ່? ເພິ່ນບໍ່ຍອມວັກເນາະ. ໂດຍ ເຮັດໃດຊັ້ນບາດນີ້ພີ່ນ້ອງ. ມື້ນັ້ນເກືອບຖືກລູກເຮົານີ້ ອັນກາບໝາກພ້າວນີ້ມັນຕົກ. ໂອ້ຍ ໝາກພ້າວຫ້າວເນາະ ໝາກພ້າວອັນແຊງມັນນັ້ນແຫຼະພີ່ນ້ອງເອີຍເນາະ. ໝາກພ້າວກຳລັງເປັນໝາກຊ້ຳ. ໄດ້ແກ້ໄຂບັນຫາບໍ່ຕົກເນາະ ຕອນນັ້ນເນາະ ເຈົ້າຂອງເພິ່ນ. ຫຼັງຄາໝົດ ອັນນັ້ນລະໝົດເສຍຫຼັງຄາ. ຖ້າພັງໝົດ ມັນຕົກໃສ່ຫຼາຍເທື່ອຫຼາຍແລ້ວກໍສະຫຼຸໄດ້ເນາະ. ໂດຍ ອັນຖາມໄປຖາມມາ ຄືເຫັນນ້ອງປາພີ່ນ້ອງເອີຍເນາະ. ໂດຍ ບໍ່ໄດ້ໄປຢ້ຽມໄປຢາມນ້ອງປາຈັກເທື່ອເນາະ. ນ້ອງເພິ່ນຄືວ່າເອົາຜົວບໍ່? ເອົາຜົວແລ້ວ. ໂອ້ ເອົາຜົວບ້ານໃດ? ບໍ່ຮູ້ຄືກັນ ນ້ອງກໍບໍ່ຮູ້ ຂະໜາດພໍ່ຍັງບໍ່ຮູ້ບ້ານໃດ. ພໍ່ກໍຍັງບໍ່ຮູ້. ໂດຍ ເອົ້າ ເພາະວ່າບໍ່ເຄີຍໄປຈັກເທື່ອ. ສະແດງວ່າ ມັນໄກເດ້ ໄກແຮງ. ເອົ້າ ບໍ່ ຊ່ອງຊິຮູ້ບ້ານຮູ້ເມືອງ ກໍເພິ່ນບໍ່ໄດ້ບອກບໍ່? ເພິ່ນບອກຢູ່ບ້ານ ຈັກບ້ານຫຍັງແຫຼະ ນ້ອງກໍລືມ ແຕ່ວ່າພໍ່ບໍ່ເຄີຍໄປ ພໍ່ວ່າບໍ່ຮູ້ ບໍ່ຮູ້ບ້ານ. ອໍ ເຫັນບ່າວບິນລີເພິ່ນໄປຖ່າຍພີ່ນ້ອງເອີຍເນາະ ກັບອັນໃດ ເຫັນສະຕໍຣີນ້ອງປາເພິ່ນເນາະ ເພິ່ນເອົາລົງວ່າເພິ່ນແຕ່ງງານພີ່ນ້ອງເອີຍ. ນ້ອງເພິ່ນກໍບໍ່ໄດ້ຮອດບໍ່ໄດ້ເຖິງເນາະ ກໍຊິບໍ່ໄດ້ໄປອັນຍິນດີກັບເພິ່ນນີ້ນະພີ່ນ້ອງເອີຍ. ມີຫຼາຍຄົນຢູ່ເນາະ ຄອມເມັນມາບອກວ່າ ໂອ້ຍ ນ້ອງປາເພິ່ນເອົາຜົວແລ້ວ ບ່າວຈັນບໍ່ໄດ້ໄປຍິນດີນຳເພິ່ນບໍ່ ວ່າຊັ້ນເນາະ. ບໍ່ໄດ້ໄປເດ້ພີ່ນ້ອງເອີຍ ເພິ່ນບໍ່ໄດ້ຮອດເນາະ ເຮົາກໍບໍ່ໄດ້ໄປ ໄດ້ແຕ່ເຫັນຢູ່ໃນເຟສເພິ່ນ ເພາະວ່າເປັນໝູ່ກັນເດ້ເນາະ ໃຫ້ເຫັນເພິ່ນຖ່າຍສະຕໍຣີລົງຢູ່ເນາະ. ນ້ອງກໍ ນ້ອງຂະໜາດນ້ອງຍັງບໍ່ໄດ້ຮູ້ວ່າມື້ໃດເພິ່ນເອົາ ນ້ອງກໍຍັງບໍ່ຮູ້. ເອົ້າ ເຈົ້າບໍ່ໄດ້ໄປບໍ່ຊະ? ບໍ່ ເຂົາບໍ່ໄດ້ບອກ. ແບບເຂົາຜູກແຂນຊື່ໆ ເຂົາຍັງບໍ່ໄດ້ເຮັດດອງ. ອໍ ບໍ່ໄດ້ຈັດງານໃຫຍ່. ໂດຍ ມີແຕ່ຜູກແຂນສອງຝັ່ງສອງຝ່າຍຊື່ໆເນາະ. ໂດຍ ຄ່າດົງຄ່າດອງເດ້ ເພິ່ນເອົາແນວໃດອັນນີ້ເນາະ? ບໍ່ຮູ້ຄືກັນ. ເຈົ້າບໍ່ໄດ້ເມືອຮ່ວມນຳເພິ່ນເລີຍເນາະ? ບໍ່ ເຂົາບໍ່ໄດ້ບອກ. ແບບແຕ່ງງານແບບງຽບໆນະພີ່ນ້ອງເອີຍເນາະ ຈັດງານແບບງຽບໆ. ນ້ອງເພິ່ນກະ ປັດຈຸບັນນີ້ນ້ອງປາໄປທາງໃດສະບາດນີ້? ໄປຢູ່ນຳຜົວບໍ່? ໂດຍ ຢູ່ນຳຜົວເພິ່ນ. ໂອ້ ມັນໄກໂພດ. ບ້ານຫຍັງເດ້ເນາະ? ຈັກແລ້ວ ນ້ອງກໍບໍ່ຮູ້ຄືກັນ ຈັກບ້ານຫຍັງ. ເພິ່ນວ່າໄກ. ແລະອັນເພິ່ນຮຸບເຂົ້າຮຸບຂອງໄປຢູ່ນຳຜົວພຸ້ນດຽວນີ້. ໂດຍ ລູກເດ້ຊັ້ນ ບັກອັນ ສົ່ງຄືນໃຫ້ແມ່ຍ່າເພິ່ນ. ນ້ອງອາວາຍຫັ້ນໃດ? ໂດຍ. ອໍ ນ້ອງອາໄວນີ້ມາຢູ່ນຳບ່າວທອງໄມແລ້ວດຽວນີ້ເນາະ. ໂດຍ. ນຶກວ່າເອົາເມືອນຳ ບໍ່ໄດ້ເອົາເມືອບໍ່ຊັ້ນ? ບໍ່ ເພິ່ນວ່າຢາກເອົາເມືອ ຢ້ານທຸກ ຢູ່ນຳເພິ່ນເດ້. ເອີ ເມືອສົ່ງຄືນ. ໂອ້ ເວົ້າງ່າຍໆ ໄປສ້າງຄອບຄົວໃໝ່ເລີຍເນາະ. ໂດຍ. ແບບບໍ່ໃຫ້ມີລູກມີເຕົ້າເລີຍນະ. ໂດຍ. ເອີ ຊ່າງມາເປັນແນວນັ້ນແລ້ວບາດນີ້ພີ່ນ້ອງເອີຍເນາະ. ແລ້ວເຂົາ ພໍ່ປູ່ແມ່ຍ່າບ່າວທອງໄມເພິ່ນກໍຮັບເອົາບໍ່ ລາວກະ? ໂດຍ ເພິ່ນຮັບ ເອີ ເພິ່ນມັກ ເອີ ມັນກໍໃຫຍ່ແຫຼະເນາະ. ໂດຍ. ນ້ອງອັນອາວາຍ ໂອ້ ບໍ່ໄດ້ໄປຢ້ຽມເບິ່ງພີ່ນ້ອງເອີຍ ໄປຄືບໍ່ເຫັນເນາະ. ມື້ຊືນນີ້ພໍ່ໄປຢາມເພິ່ນ ພໍ່ຄິດຮອດເດ້. ໄປສົ່ງເສື້ອຜ້າໃຫ້ອາວາຍ. ອໍ ພໍ່ມາແລ້ວພໍ່ໄຫ້ ຄິດຮອດອາວາຍ. ເອີໆໆ ພໍ່ຢາກລ້ຽງ ແຕ່ພໍ່ກໍເຖົ້າແລ້ວ ເຮັດໄຮ່ກໍ ລາວກໍລຳພັງສອງເຖົ້າ ລາວກໍພໍແຮງແຫຼະເນາະ. ເອີ ເພິ່ນກັບມາພີ້ ພີ່ນ້ອງ ໂອ້ ບໍ່ໄດ້ຊິແວະເຂົ້າໄປຫຼິ້ນນຳເບິ່ງກ່ອນເນາະ ຄຳວ່າບ່າວທອງໄມເພິ່ນຊິໃຫ້ຖ່າຍຢູ່ບໍ່ ພີ່ນ້ອງເອີຍ? ໃຫ້ຖ່າຍ ເພິ່ນບໍ່ໃຫ້. ເອີ ເພາະວ່າກະບາບອັນອາວາຍເນາະ ເດັກນ້ອຍກຳລັງເປັນຕາແພງ ພີ່ນ້ອງເອີຍ ແຕ່ວ່າຄ້າຍໆວ່າຫອບພຸ້ນຫອບພີ້ເນາະ. ໂດຍ. ຕອນນັ້ນກະພາກຈາກທາງພໍ່ໄປຢູ່ນຳແມ່. ໂດຍ. ເອີ ບັດທີນີ້ແມ່ເອົາຜົວໃໝ່ແລ້ວ ກັບມາຢູ່ນຳພໍ່ອີກ. ໂດຍ. ໂອ້ ເອີໆໆ ກະເພິ່ນເອົາແບບງຽບໆ ພີ່ນ້ອງເອີຍເນາະ ເພິ່ນກະບໍ່ໄດ້ບອກຂ່າວຄາວໃຫຍ່ໂຕ ເພາະວ່າມັນກະເປັນການແຕ່ງງານຄັ້ງທີສອງແຫຼະເນາະ ນ້ອງເພິ່ນກະໄດ້ ເອີຍ ພີ່ນ້ອງເອີຍ ແລະ ອັນນັ້ນໄດ້ໃສ່ເຮືອນເພິ່ນໄດ້ໃສ່ນ້ອງ ພໍຮູ້ບໍ່ ເພິ່ນເຮັດໄດ້ບາດນີ້? ບໍ່ຮູ້ຄືກັນ ເພິ່ນກໍເອົາໄວ້ຢູ່ພຸ້ນ ເພິ່ນເອົາໄວ້ ບໍ່ໄດ້ ບໍ່ມີໃຜຢູ່. ເອີ ບໍ່ມີໃຜຢູ່ກະນ້ອງອັນ ນ້ອງໄມ້ບໍ່? ນ້ອງຫຍັງ? ນ້ອງມາເນາະ. ນ້ອງມາໄປເຮັດວຽກຢູ່ວຽງຈັນພຸ້ນ. ໂອ້ ໄປເຮັດວຽກແລ້ວ. ໂອ້ ສະແດງວ່າເຮືອນຫຼັງນັ້ນກະຖືວ່າປິດໄວ້ເນາະ. ໂດຍ. ພີ່ນ້ອງເອີຍ ກະຕາມທີ່ ອັນນີ້ເນາະ ອັນນີ້ຕາມທີ່ວ່າຈັນແນະນຳຕະກີ້ ພີ່ນ້ອງເອີຍເນາະ ບ້ານຫຼັງນັ້ນນັ້ນ ຖ້າວ່ານ້ອງປູນ້ອງປາເພິ່ນບໍ່ຢູ່ ແລ້ວກະຊິໄດ້ຕົກເປັນຂອງນ້ອງວາຍ ຊາ ອັນນ່າ ຊາລົມກັນແຕ່ຕະກີ້ຫວາ ເນາະ. ເອີ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍສ້າງໃຫ້ນ້ອງວາຍກັບແມ່ເນາະ. ເອີ ໃນກໍລະນີທີ່ວ່າແມ່ບໍ່ຢູ່ ໄປເອົາຜົວໃໝ່ແບບນີ້ ກະບ້ານຫຼັງນັ້ນກະຊິໄດ້ເປັນຂອງອາວາຍຫັ້ນແຫຼະເນາະ. ມີແຕ່ຖ້າໃຫ້ລາວເຕີບໃຫຍ່ພຸ້ນແຫຼະຊັ້ນເນາະ ຈັ່ງບອກລາວ. ເພິ່ນຢາກກັບມາຢູ່ພຸ້ນ ພໍ່ກໍໃຫ້ກັບ. ເຮືອນເພິ່ນກໍໃຫ້ເພິ່ນ. ເອີ ເປັນຂອງອາວາຍຫັ້ນແຫຼະ ແຕ່ວ່າຕອນນີ້ລາວກໍມາຢູ່ນຳພໍ່ກ່ອນເນາະ. ໂດຍ. ມາຢູ່ນຳພໍ່ໃຫ້ເຕີບໃຫຍ່ ເອົາລູກເອົາເມຍແລ້ວຈັ່ງມາຢູ່ຫັ້ນກໍໄດ້ເດີ. ໂດຍ. ເນາະ ບອກເພິ່ນ ເພາະວ່າທາງຜູ້ໃຫຍ່ເພິ່ນກໍບອກ ອັນ ເຮັດແບບນັ້ນແຕ່ກ່ອນ ພີ່ນ້ອງເອີຍເນາະ ເຮັດສ້າງໃຫ້ນ້ອງປາກັບລູກ. ໂອ້ ລາວບໍ່ມາຢູ່ເນາະ. ໂດຍ. ຜົວບໍ່ຢູ່ບໍ່? ຜົວບໍ່ມາບໍ່? ບໍ່ຢູ່ ເພາະວ່າແມ່ຜົວເພິ່ນກໍເປັນແມ່ກະມາຍ. ຢາກໄດ້ລູກໃພ້ມາລ້ຽງຄືກັນ. ໂດຍ. ໂອ້ ແມ່ຜົວເພິ່ນກໍເຖົ້າແລ້ວ ເນາະ ຍາກເນາະ ຢູ່ທາງນີ້ເນາະ. ໂດຍ. ສ່ວນຫຼາຍມີແຕ່ຢາກເອົາເມຍເມືອເຮືອນ. ໂດຍ. ໜ້ອຍຄົນເນາະ ທີ່ຈະເອົາເມືອເຮືອນເມຍ. ເອີ ເຈົ້າກໍເມືອເຮືອນນັ້ນຄືກັນເນາະ. ໂດຍ. ເອີ ນີ້ແຫຼະ ພີ່ນ້ອງ ກໍເປັນເອື້ອຍນ້ອງກັນກັບນ້ອງປາ. ເຈົ້າເປັນນ້ອງບໍ່? ໂດຍ ເປັນນ້ອງ. ໂອ້ ບໍ່ໄດ້ເຫັນນ້ອງປາແຕ່ດົນເດ້ ພີ່ນ້ອງເອີຍເນາະ. ຕັ້ງແຕ່ເຮັດເຮືອນສ້າງຊານໃຫ້ລາວຮຽບຮ້ອຍ ແລ້ວກໍສົມບູນແບບເນາະ ເຂົ້າຟືນເຂົ້າໄຟໃຫ້ ມີທຸກຢ່າງວ່າຊັ້ນຊະ. ໂດຍ. ຖືວ່າສົມບູນ ມີນ້ຳ ນ້ຳກະເຈາະໃຫ້ເລີຍ. ໂອ້ຍ ເນາະ ມາຢູ່ນຳຜົວ ຊິສ່ຳຢູ່ເຮືອນຕົວເອງຢູ່ບໍ່ເນາະ? ບໍ່ ເຮືອນຜົວລາວກໍນ້ອຍໆ ສ່ຳກະຕູບເຮືອນນ້ອງຕະກີ້. ໂອ້ຍ ຄືບໍ່ມາຢູ່ເຮືອນຕົວເອງເດ້ ພີ່ນ້ອງເອີຍ. ຜົວເພິ່ນບໍ່ມາ. ສົມບູນແບບເລີຍເດ້. ເພິ່ນສູ້ຜົວເພິ່ນ. ບໍ່ໄດ້ອັນໄປຂໍໄປຫຍັງ. ເອີໆໆ ຕາຍເນາະ. ເອົາ ພີ່ນ້ອງເອີຍ ມັນຄົງເປັນເວນເປັນກຳຂອງນ້ອງເພິ່ນແຫຼະເນາະ. ໂດຍ. ເປັນບຸນວາສະໜາຂອງນ້ອງເພິ່ນແລ້ວກັນ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນສ້າງໃຫ້ຄົບເບິດເລີຍເດ້ ທາງພີ່ລະໄມ ພີ່ນ້ອງເອີຍເນາະ ຫຼືວ່າມີຫຼາຍແມ່ໃຈດີເພິ່ນເຮັດເຮືອນຫຼັງນັ້ນໃຫ້ນະເນາະ ກໍຖືວ່າສົມບູນແລ້ວ ໄຟ ເຮືອນ ຫ້ອງຄົວເນາະ ແລ້ວກະເຕົາອີ່ຫຍັງທຸກຢ່າງນັ້ນນະ ຕູ້ຍົງຕູ້ເຢັນມີຄົບເບິດແຫຼະ ພີ່ນ້ອງເອີຍເນາະ. ໂດຍ. ມີແຕ່ມາຢູ່ມາສ້າງມາສາຊື່ໆ ແຕ່ວ່າລາວບັດຖິ້ມບ້ານຫຼັງນັ້ນໄປນຳຜົວເນາະ. ໂດຍ. ກະສຸດແຕ່ກຳລາວແລ້ວກັນເນາະ ອັນນ້ອງຮອນດ້າເນາະ. ໂດຍ. ເຮັດຈັ່ງໃດຊະ ເອີຍ ນ້ອງປາເພິ່ນເອົາຜົວແລ້ວພີ່ນ້ອງເອີຍເນາະ. ໄດ້ແຕ່ງງານແລ້ວເດີເນາະ ບໍ່ເປັນຫຍັງ. ນີ້ແຫຼະ ອະນາຄົດຂອງລາວກະບໍ່ໄດ້ວ່າຜູກມັດຫຍັງພີ່ນ້ອງເອີຍເນາະ ຢາກເອົາຜົວເອົາທາງໃດກະໄປເນາະ ເພິ່ນຊ່ອຍໃຫ້ສ່ຳນັ້ນ ແລ້ວກະສຸດແຕ່ຈະເບິ່ງຈະແຍງເອົາແລ້ວກັນເນາະ. ຜົວກໍຜົວເດັກນ້ອຍ. ເດັກນ້ອຍບໍ່ ອາຍຸຈັກປີຜົວລາວ? ປະມານໄດ້ 15 16. ໂອ້ຍເນາະ ພີ່ນ້ອງເອີຍ ເອົາ ຂໍໃຫ້ນ້ອງເພິ່ນສູ້ໆແລ້ວກັນພີ່ນ້ອງເອີຍຊະເນາະ. ດຽວບ່າວຈັນຈ່າຍເງິນໃຫ້ອັນນີ້ເພິ່ນກ່ອນ ເບິ່ງກ່ອນເດີ ເອົາເງິນກ່ອນ. ອ້າວ ໂອເຄເນາະ ໂອ້ຍ ພີ່ນ້ອງເອີຍເນາະ ຫາກະແມ່ນມາໃໝ່ໆນີ້ບໍ່ນີ້? ໂດຍ. ຍັງບໍ່ທັນໄດ້ເນົ່າໄດ້ຫຍັງເນາະ. ໂດຍ. ໂອ້ຍ ມິດອຸ້ຍຊ່ວຍຢູ່ພີ່ນ້ອງ ສະອອນເດ້. ພໍໄດ້ແຕ່ໂຕນີ້ເດ້ຍາມນີ້ເນາະ. ໄປຊື້ເຂົ້າພີ່ນ້ອງເອີຍ ຂອງອີ່ຫຼ້າເພິ່ນ 80 ເນາະ. 80 ຂອງນ້ອງຮອນດ້າອັນ 5 ເນາະ. ພີ່ນ້ອງເອີຍ ເອົາ ນີ້ໄດ້ສັດ ມີແຕ່ອັນນີ້ລະບ່າວມີເງິນຢູ່ 150,000 ພໍດີພີ່ນ້ອງເອີຍ. ນ້ອງຮອນດ້າວ່າຫຼຸດໃຫ້ ບໍ່ຕ້ອງຫຼຸດເດີ ເນາະ ເອົາໃຫ້ 50 ຄືເກົ່າ. ເອົາໄປຊື້ເຂົ້າເດີ. ອີ່ຫຼ້າເພິ່ນໃຫ້ 100,000 ເດີລູກເດີ. ຊື້ນີ້ໃດກໍເຈົ້ານະ? ຊື້ນ້ອງແໜງ. ຮະ? ແໜງ. ແໜງ ນ້ອງແໜງໜໍ່ໄມ້ນີ້ບໍ່? ແໜງ ແໜງ ນ້ອງເອີຍເນາະ ເບິດບັດນີ້ເນາະ. ມື້ໜ້າມື້ໃນມີອີກແລ້ວວ່າຊິຊື້ຊ່ອຍອີກເດີເນາະ. ສູ້ໆເດີ ນ້ອງຮອນດ້າ ພີ່ນ້ອງ ໄດ້ລູກແລ້ວຈັກເດືອນແຫຼະ? ຫາກໍ 2 ເດືອນ. ບໍ່ໄດ້ໄປ ບໍ່ໄດ້ຂຶ້ນໄປດິນເຂດນັ້ນແຕ່ດົນແລ້ວພີ່ນ້ອງເອີຍເນາະ. ຕັ້ງແຕ່ເຮືອນຊານນ້ອງອັນວ່າເພິ່ນແລ້ວກໍບໍ່ໄດ້ເຂົ້າໄປໃກ້ເລີຍເນາະ. ນ້ອງໃດເພິ່ນເປັນນີ້ໄດ້ຊັ້ນ ອັນນ້ອງ? ເພິ່ນກໍໄປເຮັດວຽກຢູ່ພູຫຼວງ. ບໍ່ໄດ້ມາ ບໍ່ໄດ້ມາເຮືອນເລີຍບໍ່? ເອົາ ສຸດແລ້ວແຕ່ໃຜຈະເຮັດຈະສ້າງເນາະ. ເພິ່ນເຮັດສ້າງໃຫ້ສ່ຳນັ້ນ ແລ້ວກະຂຶ້ນຢູ່ກັບຄອບຄົວຊຸມເຈົ້າເອງຫັ້ນແຫຼະບາດນີ້ເນາະ. ເອີຍ ບັກຫຼ້າກໍໄປນຳເພິ່ນເນາະ. ເອົາ ເບິ່ງ ເອົາອັນໝີ່ກ່ອນ ລາວວ່າມີໝີ່. ຊິເອົາໝີ່ໃຫ້ອີກເດີ ເບິ່ງກ່ອນ. ນີ້ນ້ອງຂອງນ້ອງຮອນດ້າ ເອົາໄວ້ເມືອກິນເດີລູກເດີ. ສູ້ໆ ພີ່ນ້ອງເອີຍ. ເບິດເດີ ນີ້ກັບພີ່ນ້ອງເບິດເນາະ. ແມ່ເພິ່ນຝາກໝີ່ໄວ້ນຳລົດ. ເອົາ ອີ່ຫຼ້າ ເອົາເມືອສູ່ກັນກິນເດີ. ບໍ່ຕ້ອງຊື້ເດີ. ໄປຊັ້ນ ຈັ່ງຊັ້ນລະບ່າວຂໍໂຕກ່ອນເດີ ເດີນທາງໄປທາງອື່ນຕໍ່ກ່ອນເນາະ. ຄອຍລະມັດລະວັງເດີລູກເດີ ຍ່າງນຳທາງກະເບິ່ງລົດເບິ່ງລາງໄດ້ບັດນີ້ພີ່ນ້ອງເອີຍເນາະ. ໄປເນາະ ເບິດແລ້ວມື້ນີ້ເນາະ. ເອົາ ຂອບມົກຂອບໃຈຫຼາຍໆເດີ. ຊື້ຊ່ອຍນ້ອງເດີ. ໂດຍ. ຂໍໃຫ້ອ້າຍປາໄປໃສມາໃສກໍຂໍໃຫ້ລອດປອດໄພເດີ. ໂດຍ. ຂໍໃຫ້ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ. ແຕ່ນີ້ຕໍ່ໄປ ສຸກທັງກາຍ ສະບາຍທັງໃຈ ສາທຸ. ໂດຍ ໂດຍ ເອົາ ບໍ່ເປັນຫຍັງ ຂອບໃຈຫຼາຍໆເນາະ. ໄປອີ່ຫຼ້າ ໄປ ມາກັນຍ່າງເມືອບັດນີ້ເນາະ. ຈູ້ໆ ເບິດແລ້ວພີ່ນ້ອງເອີຍເນາະ. ໄປຊື້ເຂົ້າບັດນີ້ຕິ. ພີ່ນ້ອງເອີຍເນາະ. ເອົາ ເບິ່ງເດີ ເບິ່ງລົດເດີ. ຂອບໃຈຫຼາຍໆເດີອ້າຍເດີ. ເຈົ້າ ເຈົ້າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງບ່າວຈັນກໍມາພົບມາພໍ້ນ້ອງຮອນດ້າ ພີ່ນ້ອງເອີຍ ນ້ອງສາວຂອງນ້ອງປາເນາະ. ປັດຈຸບັນເອົາເມຍ ເອົາຜົວແລ້ວວ່າຊັ້ນ ຜົວນ້ອຍ ພີ່ນ້ອງເອີຍເນາະ ຜົວເດັກ ແລ້ວກະລູກນີ້ສົ່ງຄືນບ່າວທອງໄມເບິດສອງຄົນເລີຍບາດນີ້ ພີ່ນ້ອງເອີຍເນາະ. ເທົ່າກັບບ້ານຫຼັງນັ້ນບໍ່ມີຄົນຢູ່ເນາະ ໄປຢູ່ບ້ານຜົວ ພີ່ນ້ອງເອີຍເນາະ. ຈັກຢູ່ບ້ານໃດ ໄກວ່າຊັ້ນ ພີ່ນ້ອງເອີຍເນາະ. ບ້ານຫຼັງນ້ອຍໆ ວ່າຊັ້ນເນາະ ທັງໆທີ່ເພິ່ນກໍເຮັດໃຫ້ສົມບູນແບບເດ້ພີ່ນ້ອງເອີຍເນາະ. ກະລາວກະເລືອກທີ່ຈະໄປນຳຜົວເນາະ ກະເອົາ ກະໃຫ້ລາວກັບໄປກັບມາແລ້ວກັນພີ່ນ້ອງເອີຍເນາະ ໃຫ້ສ້າງສາເປັນຄອບຄົວທີ່ໝັ້ນແກ່ນແລ້ວກັນເດີຊັ້ນເນາະ ພີ່ນ້ອງເນາະ. ເປັນກຳຂອງທາງນ້ອງເພິ່ນແຫຼະວ່າຊັ້ນຊະ ເປັນບຸນເປັນກຳຂອງລາວແລ້ວກັນພີ່ນ້ອງເອີຍເນາະ. ທາງພວກເຮົາຊ່ອຍສ່ຳນັ້ນແຫຼະພີ່ນ້ອງເອີຍເນາະ. ກະຂໍໂຕກ່ອນ ຄລິບນີ້ພີ່ນ້ອງເອີຍ ເຈີກັນໃໝ່ເດີເນາະ. ໄປເນາະ. ໂອ້ ເອື້ອຍລາວກໍມາຂາຍອີກແຫຼະ ທາງນັ້ນກໍໄດ້ພີ່ນ້ອງເອີຍ. ເອົ້າ ໄດ້ແລ້ວ ມື້ນີ້ກໍເນາະ ຫຼາຍແລ້ວນີ້ພີ່ນ້ອງເອີຍ. ເອົ້າ ສ່ຳນີ້ກ່ອນ 150,000 ໄດ້ເດ້ ເບິດນີ້ກໍໄດ້. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ເງິນອອກເຈ້ຍໆເລີຍພີ່ນ້ອງເອີຍ ເງິນຄຳນີ້ກໍໄດ້ເນາະ. ໄປ ເງິນບໍ່ຢູ່.